ເປັນຫຍັງເພິ່ນແກ່ເອົາ ມັນຕິດບໍ່ໄດ້ຕິ? ປະຢັດນ້ຳມັນ. ໄປ ເອົາເຮືອລົງ ເອົາເຮືອລົງ. ໂອ້ ຢູ່ພຸ້ນກໍກຳລັງເອົາລົດຂ້າມມາ. ບ້ານເຮືອນປະຊາຊົນເຂດນາທານ ເຂດນີ້ຕ່ຳກວ່າໝູ່ເນາະ ຕ່ຳກວ່າໝູ່. ຮະ? ແມ່ສຸພາບເພິ່ນກໍເບິ່ງນະ ເບິ່ງນີ້ແຫຼະນີ້. ກໍຖືວ່າຂໍກາບສະບາຍດີ FC ທຸກໆທ່ານ. ຕອນນີ້ຊາວບ້ານກຳລັງຈະຍ້າຍເຄື່ອງຍ້າຍຂອງ ຍ້າຍງົວຍ້າຍຄວາຍເນາະ ເພາະວ່ານ້ຳນີ້ຍັງແຕ່ລະດັບນີ້ພີ່ນ້ອງ ກັບທາງນີ້. ສຳບາຍດີທ່ານຜູ້ຊົມ ເຮົາຈະມາເກັບພາບບັນຍາກາດນ້ຳຖ້ວມເນາະ ແຕ່ເຂດບ້ານນາທານອອກໄປສູ່ບ້ານນາງລານ ອອກໃສ່ທາງຢາງ. ຖືວ່າເຮົາຈະພາທ່ານຜູ້ຊົມໄປເບິ່ງວ່າເສັ້ນທາງຈາກບ້ານນາງລານໄປຫາທາງຢາງນີ້ ມັນຊິນ້ຳຖ້ວມຂັງຫຼາຍບໍ່? ມັນຊິເລິກສ່ຳໃດ? ອັນນີ້ຊິເປັນເຂດບໍລິເວນບ້ານນາທານເດີນີ້ເດີ. ນີ້ ສ່ຳນີ້ລະນີ້. ອັນນີ້ແມ່ນລົດໄຖນີ້ກໍແມ່ນເຄິ່ງຕີນນີ້. ເຮືອນປະຊາຊົນກໍໄຫຼເຂົ້າໄປແລ້ວ. ອໍ ຕົກໄປຖືກທາງເລີຍເດີ. ຢ່າອອກນອກແລ້ວເດີ. ໂອ້ໂຫ ວ່າພຸ້ນ ເຮັດ ບ່ອນຫຼົບກໍຈົນຈຸບຮອດຈັກໄດ໋. ນີ້ ໂອ້ ອັນນີ້ກໍຊິເປັນທົ່ງນາ ທົ່ງນາຂອງຊາວບ້ານນາທານນີ້. ນີ້ ຖືວ່າ ກໍຊິວ່າຄົນ ມັນຍັງຊິຕິດລົດຢູ່ຕິ. ລິບເລີຍນະ ອັນນັ້ນລົດຄັນທີ່ສູງບໍ່ສູງກໍຍັງລິບ. ໄປໄປ ຍ່າງໄປ. ໂອ້ ບໍ່ມີໃຜຂຶ້ນເທິງເຂົາເລີຍ. ມື້ໄປນະ ນ້ຳຊິມີຊິໄດ້ນ້ອຍໆໜຶ່ງ. ນັ້ນນະ ວ່າອີຫຼ້ານະ ກໍຍັງ ກ້າວວ່າກັບມາທັນໄດ້ ຈັ່ງພໍດຽວມານີ້ ພໍດຽວໄປນະ ບໍ່ທັນ. ໄປ ໄປ ຈະອອກ ຈະບໍ່ທັນ. ອອກບໍ່ອອກກໍເຊີນ ມັນຊິໄປໄດ້ລົດໄຖນີ້ ວ່າອີຫຼ້ານະ. ໄປເບິ່ງນີ້ ບໍ່ໄດ້ກໍຈ້າງເຂົາຄົນນະ. ເຫັນລະເດີ ເຮົາບາດນີ້ເດີ ເອົາລະເດີ ບາດນີ້ເດີ ເຮັດ. ໂອ້ ມີສອງຈຸດທີ່ວ່າເລິກແຮງ ມີສອງຈຸດ. ຈຸດທີໜຶ່ງກໍແມ່ນຢູ່ບ່ອນນີ້ ຢູ່ຕໍ່ໜ້ານີ້. ຈຸດທີສອງລະແມ່ນບ່ອນຄົນ ປາດໂທ້ ເລີຍບາດ ປຽກໝົດ. ເດ້ ເຫັນບໍ່ພີ່ນ້ອງ? ບ່ອນຈຸດທີ່ວ່າເລິກກໍຍັງ ຍັງ ຜູ້ສາວບ້ານ ຜູ້ສາວບ້ານອັນນ່າ ນາຄາຍ ພີ່ນ້ອງເອີຍ ເປັນຕາອີ່ຕົນເຂົາເຈົ້າ ມາແລ້ວພານ້ຳຖ້ວມທາງເຂົ້າ. ໂອ້ຍ ເປັນຕາ ເປັນຕາອີ່ຕົນສົມນ້ຳໜ້າເຂົາເຈົ້າເນາະ. ຢອກ ຢອກເພິ່ນ ເພາະວ່າເພິ່ນໄດ້ມາຂໍຂຶ້ນລົດໄຖນຳຕາເຮົາໄດ໋ພີ່ນ້ອງ ມື້ນີ້ໄດ໋. ຕາເຮົາລະຖືວ່າມີດີມື້ນີ້ຫະ ມີດີ ເພິ່ນໄດ້ມາຂໍຂຶ້ນລົດໄຖນຳ ແຕ່ວ່າຊິຂີ່ຫຍັງມາກະຢ່າພີ່ນ້ອງ ໄດ້ຂຶ້ນລົດໄຖນຳຕາຂ້ອຍເອງນີ້. ເພາະວ່າເຮັດຈັ່ງໃດກໍບໍ່ມ່ວມລົດໄຖຫ້າງຄັນດຽວນີ້ລະ ເຮັດ ເອົາໂທ້ ໂອ້ ມື້ອື່ນແມ່ນມາບໍ່ໄດ້ເດີພີ່ນ້ອງເດີ ເຕືອນໄວ້ກ່ອນ ເຕືອນໄວ້ກ່ອນ ມື້ອື່ນມາບໍ່ໄດ້ ມື້ນີ້ລະແມ່ນມາໄດ້ ມື້ນີ້ກໍເປັນມື້ວັນທີ 6 ວັນທີ 6 ເດືອນ 8 ປີ 2026 ຕອນເວລາປະມານ 5 ໂມງນີ້ແຫຼະ ຕອນນີ້ຫາ ຖືວ່ານ້ຳນີ້ຢູ່ໃນລະດັບນີ້ ຖ້າເປັນມື້ແລງຫຼືມື້ອື່ນນີ້ແມ່ນຈະຖ້ວມລົດໄຖນີ້ເລີຍນີ້ ຈະໄປບໍ່ໄດ້ເລີຍນີ້. ໂລຫານີ້ກະ ໂອ້ໂຫ ໂອ້ ຍັງໜ້ອຍດຽວບໍ່ລິບຕີນນີ້. ໂອ້ໂທ້ ທາງເຂົ້າບ້ານອີ່ຫຼານເດີນີ້ເດີ ຈຸດສຳຄັນທີ່ວ່າເລິກທີ່ສຸດລະແມ່ນໂຕຫຼັກໄຟທີສອງອອກມາຈາກຕີນບ້ານນີ້ແຫຼະ ຖືວ່າໜັກທີ່ສຸດ. ນີ້ ໂນ່ ໂນ່ ໂອ້ ໂອ້ ໂຕ ຕອນນີ້ເຮົາກະໄດ້ໃກ້ຊິຮອດບ້ານອີ່ຫຼານແລ້ວ ຍັງປະມານ 50 ແມັດ. ທ່ານໃດທີ່ຢາກມາຢາມບ້ານລະ ບໍ່ຄິດກະໄດ້ເດີພີ່ນ້ອງເດີ ບໍ່ຕ້ອງມາ ມາບໍ່ໄດ້ແລ້ວ ນອກຈາກວ່າເພິ່ນມີເຮືອຮັບຈ້າງຢູ່ໃນເຂດບ້ານອີ່ຫຼານນີ້ ອອກໄປຫາທາງດຳລະແມ່ນ ຖືວ່າມາໄດ້. ກ່ອນຊິມາກໍໃຫ້ເຊັກຊິກ່ອນພີ່ນ້ອງເອີຍ ໃຫ້ເຊັກອັນນ່າ ວ່າລົດສອງແຖວເພິ່ນຊິແລ່ນບໍ່ ຫຼືວ່າຈັ່ງໃດ. ຫາກແລ່ນກໍຊິເປັນຊິແລ່ນມາຮອດແຕ່ທາງແວ່ນີ້ແຫຼະ ເພິ່ນຈະບໍ່ເຂົ້າມາໄດ້. ຫຼືວ່າເຊັກຖາມເບິ່ງໄທບ້ານກ່ອນວ່າເພິ່ນມີເຮືອບໍ່ ມີເຮືອຮັບຈ້າງບໍ່. ຄັນວ່າເພິ່ນມີເຮືອແລ້ວກໍຖືວ່າມາໄດ້. ໂອ້ຍ ຕາຍໂລດ ອໍ ໂທ້ ຍັງເລິກເຕັກເລິກຕ່ຳຢູ່ບາດນີ້. ໂອ້ຍ ໂອ້ ຢານັ້ນ ຢາມົວແລ້ວບາດນີ້. ຊິເມືອຮອດພຸ້ນເລີຍລະຫວາ? ບໍ່ວິດລົດໄຖຮ້າງອີ່ຫຼີພີ່ນ້ອງເອີຍ ບໍ່ວິດລົດໄຖຮ້າງອີ່ຫຼີ. ແນວນີ້ແຫຼະເນາະພີ່ນ້ອງເນາະ. ຖືວ່າຄວາມຍາກລຳບາກ ຄວາມຍາກລຳບາກຂອງຊາວບ້ານເຂດສາຍເຊ ກໍຊິປະມານນີ້. ອ້າຍ ແຕ່ມາແຕ່ໃສດຽວນີ້? ທ່າແຂກບໍ່ ຫຼືມາແຕ່ໄທພຸ້ນ? ມາແຕ່ທ່າແຂກ. ຊາວບ້ານນາຄາຍໝົດພີ່ນ້ອງເອີຍ ໂສດໝົດເດີ ໂສດໝົດເດີ. ຜູ້ໃດຢາກໄດ້ຈອງໂລດເດີ ຜູ້ໃດຢາກໄດ້ຈອງໂລດເດີ. ນີ້ ອໍ ໂຕ ທຳມາເລັກ FC FC ໂຕໜ້າ ສຽງຫົວມັນກໍແຊວເລີຍ. ເດ້ ເຂດບ້ານນີ້ກັບພີ່ນ້ອງນີ້ ໂອ້ ຖືວ່າຮອດກາຍບ້ານອີ່ຫຼານນີ້ໄປກັບພຸ້ນລະພີ່ນ້ອງເອີຍ. ບາດນີ້ໄປຖ້ວມຢູ່ກາຍໂຮງຮຽນບ້ານນາທານ ໂຮງຮຽນ ມສ ນາທານ. ຖືວ່າຮອດຫັ້ນແລ້ວກໍແມ່ນມີນ້ຳ ຂັງອີກ ຖືວ່າຢາກສ່ຳທາງເຂົ້າອີ່ຣານນີ້ແຫຼະ ຄວາມເລິກ. ອັນນີ້ແມ່ນຮ້ານເຮຍຫວຽດ ເຮຍຫວຽດເພິ່ນບໍ່ເວົ້າແລ້ວ ເພິ່ນກໍບໍ່ທັນໄດ້ຍ້າຍ. ເຈົ້ານີ້ນ້ຳຊິຖ້ວມຮູດັງເພິ່ນ ນີ້ ນ້ຳຊິຖ້ວມຮູດັງເພິ່ນພຸ້ນລະ ເພິ່ນຈັກຊິຍ້າຍ. ເດ້ນີ້ ແຍ່ເຂົ້າມາແລ້ວເດ້ນີ້ພີ່ນ້ອງ ໄຫຼ ມື້ອື່ນ ຫຼືວ່າມື້ແລງນີ້ ອັນນີ້ນີ້ໄຫຼເຂົ້າມາແລ້ວເດ້ ມື້ແລງຈະຖ້ວມແລ້ວແຖວນີ້ ຖ້າວ່າຝົນຍັງຕົກລົງມາເລື້ອຍໆຢູ່ ແມ່ນຖືວ່າຖ້ວມ ເຂດນີ້ແຫຼະຖ້ວມ ແລ້ວກໍເຂດບ້ານນາທານມາຫາບ້ານເວີນນີ້ກໍມາບໍ່ໄດ້ ຖ້າບໍ່ຂີ່ເຮືອ ແລ້ວກໍທາງເຂດບ້ານນາທານນີ້ອອກໄປສູ່ບ້ານນາແດນກໍຖືວ່າໄປບໍ່ໄດ້ພີ່ນ້ອງເອີຍ. ຖືວ່າເພິ່ນຕາມປີກ່ອນໆ ແລ້ວເພິ່ນເຄີຍເອົາເຮືອມາ ເອົາເຮືອມາພາຍ ສຳລັບຜູ້ທີ່ຢາກອອກຢາກເຂົ້າ ແລ້ວເພິ່ນຊິເອົາມາຮັບຈ້າງ ມາຮັບໃຊ້ບໍລິການພີ່ນ້ອງຢູ່ໃນຫັ້ນ. ໂອ້ ປຽກເປື້ອນດຳໝົດ ດຳໆ ອັນນີ້ເດ້ ອັນນີ້ແມ່ນຂົວ ຂົວບ້ານນາງລານ. ໂອ້ ຕີນກະຫຼຸບລົງນີ້ຊິແລ້ວແຫຼະເນາະ. ນ້ຳກໍຍັງເລິກ ຍັງອັນນັ້ນເຕີບເດ້ພີ່ນ້ອງ ຍັງຢູ່ລຸ່ມພຸ້ນໃດ໋ ຍັງບໍ່ທັນໄດ້ຂຶ້ນມາໃກ້ຂົວ. ຖືວ່າກ່ອນຊິຖ້ວມຂົວນີ້ ຖືວ່າລອດໝົດແລ້ວບາດນີ້ ເພາະຂົວນີ້ຊິເປັນຢູ່ຈຸດສູງ.